gacchāmi. Tatiyampi buddhaṃ jīvitaṃ yāva nibbānaṃ saraṇaṃ gacchāmi. Tatiyampi dhammaṃ jīvitaṃ yāva nibbānaṃ saraṇaṃ gacchāmi. Tatiyampi saṅghaṃ jīvitaṃ yāva nibbānaṃ saraṇaṃ gacchāmi. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Kāyena vācā Āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Kāyena vācāya va cetasā vā, saṅghe kukammaṃ pakataṃ mayā yaṃ, saṅgho paṭiggaṇhatu accayantaṃ, kālantare saṃvarituṃ va saṅghe. Pariharantu. Sabbe attabhāvapariyāpannā averā hontu abyāpajjhā hontu anīghā hontu sukhī attānaṃ pariharantu. Lokādhipatī sahampati kaṇhaseyaṃ cīvaraṃ ayācatha sandivasatha pālasa bhajjatikā isetu dhammaṃ nukampimaṃ pajaṃ imaṃ dhammadesanānaṃ buddhapaññattaṃ suṇāmi. ສາທຸ ສາທຸ. Arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Suddhi asuddhi paccattaṃ naññoññaṃ visodhaye ti. ໂຕ ເປັນການຟັງພະທຳມະເທດສະໜາເນາະ ເຊິ່ງການທຳອິດນີ້ກໍແມ່ນອັນຍາຈະໄດ້ໃຫ້ທຳມະ ເພາະວ່າຕາມກຳນົດການເນາະ ມີກັນເທດຢູ່ສາມກັນ ແມ່ອອກແມ່ຕົ້ນ ຫຼັງຈາກອາຈານມະຫາໄພວັນນຳພາໄຫວ້ພະແລ້ວ ກໍຖືວ່າເປັນຍົກທຳອິດເນາະ ຍົກທຳອິດແລ້ວຟັງທຳ ເວົ້າກັນຈັ່ງນັ້ນເດ້ ຟັງທຳ. ບັດນີ້ຈົບໄປອີກຍົກທີສອງເນາະ ຊິມີການສູດສົມໂພດ ຫຼັງຈາກພັກເບຣກທີສອງ ມີເທດອີກກັນໜຶ່ງ ແລ້ວບັດນີ້ສູດໄປອີກຈົນຮອດທ່ຽງຄືນ ກັນສຸດທ້າຍແມ່ນຈົບໃນທ່ຽງຄືນເນາະ. ສະນັ້ນ ມື້ນີ້ອາດຕະມາພາບຖືວ່າເປັນອົງທຳອິດ ກໍຂໍທັກທາຍ ຈະເລີນພອນມາຍັງແມ່ອອກແມ່ຕົ້ນບ້ານຫ້ວຍເບິດທຸກຜູ້ທຸກຄົນເດີ. ແລ້ວກໍມີທາງບ້ານຍາງສູງເນາະ ເຫັນແມ່ຍ່າທາງບ້ານຍາງສູງ ແລ້ວກໍມີບໍ່ ບ້ານຊອກມີບໍ່? ທາງດົງຄຳຫຼວງເນາະ ກໍຊິໃກ້ເຮົາເນາະ. ກໍຂໍຈະເລີນພອນອະນຸໂມທະນາ ມື້ນີ້ທາງບ້ານຫ້ວຍເຮົາເປັນເຈົ້າພາບໃນການງານບຸນກອງເຂົ້າ ອັນເຮັດມາທຸກປີ 2 ປີກ່ອນແຫຼະ ອາຈານມະຫາໄພວັນເນາະ ມານຳພາເນາະ ປີນີ້ເພິ່ນກໍນຳພາອີກ ກໍຂໍອະນຸໂມທະນາ. ຄັນໂດຍທົ່ວໄປນີ້ ຄົນເຮັດລະດັບນັ້ນ ເຮົາຊິບໍ່ໃຫ້ໂອກາດກັນ ຄັນເປັນສັງຄົມປັດຈຸບັນເນາະ ເອົາປະຫານຢ່າງດຽວວ່າຊັ້ນຊະ. ແຕ່ພຸດທະສາສະໜານີ້ບໍ່ ຄົນເຮົານີ້ຍັງມີໂອກາດແມ່ຍ່າເດ້ ພຸດທະສາສະໜານີ້ໃຫ້ໂອກາດຄົນທີ່ສຸດ. ພະພຸດທະເຈົ້າຫຼຽວເຫັນວ່າອົງຄຸລິມານນີ້ນະ ມີອຸປະນິໄສວ່າຊັ້ນຊະ ເພາະມີອຸປະນິໄສແຫ່ງການບັນລຸມັກຜົນນິບພານ ມີອຸປະນິໄສແຫ່ງການບັນລຸທຳ. ແມ່ນຮູ້ທັງຮູ້ວ່າພະອົງຄຸລິມານນີ້ ໜຶ່ງລະມີໂທດທາງຝ່າຍບ້ານເມືອງແນ່ນອນ ແລະ ຂ້າຄົນ ສອງ ກຳກໍຕ້ອງມີແນ່ນອນແຫຼະ ກຳທາງດ້ານຈິດໃຈກໍຕ້ອງມີ. ແຕ່ພະພຸດທະເຈົ້າເພິ່ນວ່າ ໂອ້ ທີ່ຜ່ານມາລາວເຮັດນີ້ ຍ້ອນລາວບໍ່ຮູ້. ຜູ້ລູກສິດນີ້ເຊື່ອຟັງອາຈານນີ້ ຈະໄດ້ວິຊານັ້ນແຫຼະ ຕາມແຫຼະ ຕາມອາຈານ. ເມື່ອຂ້າໄປຄົນໜຶ່ງ ຄົນສອງ ຄົນສາມ ຈິດໃຈເຈົ້ານີ້ຕ້ອງໃຫ້ຄົນເຮັດຊົ່ວນີ້ນະ ມັນເລີ່ມຈາກທຳອິດນີ້ກໍຊິເອີ້ນວ່າຢ້ານໆ ພໍເຮັດຊົ່ວໄປເລື້ອຍໆ ຈິດໃຈມັນຫຍາບມັນກະດ້າງເດ້. ຈິດໃຈມັນຫຍາບມັນກະດ້າງ ຄົນເຮົາເຮັດມັນກໍບໍ່ຢ້ານ ຂ້າໄປ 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 ໂອ້ ບໍ່ຢ້ານ. ຕໍ່ໄປເຫັນໃຜກາຍນີ້ ນ້ຳປ່ານີ້ແມ່ນອົງຄຸລິມານໄລ່ຂ້າແລ້ວນະ ວ່າຊັ້ນຊະ ພະອົງຄຸລິມານນີ້ ຈົນເຖິງຍັງເຫຼືອນິ້ວສຸດທ້າຍເນາະ ໂອ້ ຫາໃຜກໍບໍ່ເຫັນ. ແມ່ເພິ່ນນາງພາມະນີຢູ່ເມືອງເລີຍ ໄດ້ຍິນວ່າລູກຊິໄປຂ້າຄົນເນາະ ຊິເຂົ້າເມືອງເລີຍ ຊິໄປຫ້າມລູກ ວ່າຊັ້ນຊະ. ແລະຄິດວ່າຄັນວ່າຈັ່ງໃດນີ້ ແມ່ເພິ່ນກໍຕາຍແນ່ນອນນະ ຄັນພະພຸດທະເຈົ້າບໍ່ໄປຫ້າມນະ ກໍແມ່ນລຽບຮ້ອຍໂລດ. ແລ້ວບັດນີ້ເພິ່ນກໍຂໍບວດໃນພຸດທະສາສະໜາ ຂໍມາບວດໃນສາສະໜາ. ເມື່ອເຂົ້າມາບວດແລ້ວກໍເລັ່ງບຳເພັນພຽນ ປະພຶດປະຕິບັດທຳ ປະພຶດປະຕິບັດທຳ ເອົາຕົວເອງ ເອີ້ນວ່າຈາກເປັນຄົນບາບຄົນກຳນະ ເອົາຄົນບາບຄົນກຳນະ ເຮັດມາເຮັດກຳບໍ່ດີນະ ເຂົ້າມາປະພຶດປະຕິບັດທຳຢູ່ໃນບໍວອນພຸດທະສາສະໜາແລ້ວ.